ດີພີ່ນ້ອງ ວັນນີ້ກໍມາຕະຫຼາດເດີພີ່ນ້ອງເດີ ມາຕະຫຼາດ ດຽວມີອັນ FC ເພິ່ນໃຫ້ຊື້ໄຂ່ສອງແຕະພີ່ນ້ອງ ເອື້ອຍທີ່ເພິ່ນອຸດໜູນອົ້ນມື້ວານນີ້ແຫຼະເນາະພີ່ນ້ອງເນາະ ໄຂ່ສອງແຕະ ແຕ່ອົ້ນນະຍັງໄປວຽກມື້ວານ ໄປທຸລະເນາະພີ່ນ້ອງເນາະ ມື້ວານກໍເລີຍຍັງບໍ່ໄດ້ຊື້ ດຽວອອກມາກ່ອນພີ່ນ້ອງ ເຮົາມາເຊົ້າຫຼາຍພີ່ນ້ອງເອີຍ ແຕ່ວ່າເບິ່ງອັນຮ້ານ ສັງເກດຮ້ານຍັງບໍ່ທັນໄດ້ເປີດເລີຍ ໄປ ນ້ອງບອນກະເອົາມາເລາະຕະຫຼາດນຳແມ່ພີ່ນ້ອງເອີຍ ເພາະວ່າໂຮງຮຽນມັນຍັງເຊົ້າໂພດນະ ຍັງບໍ່ທັນໄດ້ມີໃຜພີ່ນ້ອງເອີຍ ກໍເລີຍຕ້ອງມາເລາະນຳແມ່ກ່ອນ ເອົາຜ້ານຸ່ງໃຫ້ຄໍເສື້ອລູກ ໄປ ພານ້ອງຍ່າງ ຍ່າງໄປຜູ້ບ່ອນຮ້ານແມ່ຊື້ຫົວໃຈຫັ້ນເດ ເອີ ໄປ ຫົວໃຈພີ່ນ້ອງເອີຍ ຊື້ ສົ້ມປາກໍບໍ່ມີມື້ນີ້ ໂອ້ຍ ພີ່ນ້ອງ ໄປ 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 ມື້ວານນີ້ກໍຄືເພິ່ນພາກັນກິນປີ້ງປາທອດປາທູເນາະ ແມ່ຈີ ຂ້ອຍມາບໍ່ທັນພີ່ນ້ອງ ເພາະກິນຂ້ອຍກໍເອົາມາແຕ່ເຮືອນອະນຸກຫຼາຍ ໂອ້ໂຫ ໂອ້ໂຫ ກໍເປີດແລ້ວພຸ້ນນະ ຍັງ ໄປຍ່າງລູກ ພານ້ອງຍ່າງ ຍ່າງລູກ ຍ່າງ ເອີ ຍ່າງ ເອີ ເອີ ຍ່າງ ແນມຫາແມ່. ຍ່າງລູກ ໄປຍ່າງ ປາ ປາ ຜູ້ປາ ປາດຸກ ຊື້ປາດຸກມາໄວ້ປົ່ນໄວ້ແຈ່ວພີ່ນ້ອງ ຊື້ປາດຸກມາໄວ້ປົ່ນ ເບິ່ງຮ້ານ ຮ້ານເພິ່ນຫາກັບ ຍັງບໍ່ມີຫຍັງເລີຍເນາະ ເຮົາມາເຊົ້າ ມາເຊົ້າ ຊື້ເຄື່ອງ ຊື້ເຄື່ອງໄປຂາຍເນາະ ສະບາຍດີນະ ເອົາຫົວໃຈເຮົາໜ່ອຍເດີ 2 ໂລ ຫົວໃຈ ຮ້ານລາວຍັງບໍ່ໄດ້ຈັດ ມັນຍັງເຊົ້າອັນນີ້ເດ້ພີ່ນ້ອງ. ສົ້ມປາກໍບໍ່ມີ ບໍ່ໄດ້ພີ່ນ້ອງ ສົ້ມປາ ໄປຊື້ລູກຊີ້ນແດ່. 8 ໂມງ ເອົາ ນີ້ ເອົາລົດນີ້ເດີນີ້ ໄປເອົາລົດ ບໍ່ມີ ສີດຳແຫຼະ ບໍ່ ມັນເປັນລຸ້ນໃໝ່ ມັນໂຕນີ້ບໍ່ແທ້. ໂອ້ຍ ແມ່ເຖົ້າເອີຍ ເຈົ້າເສຍມາ ມາຂໍເປັນພໍ່ຄັນເສຍໃດເນາະ. ບໍ່ແທ້ ໂຕນີ້ອອກ ແຈ່ວເຮົາກໍຍັງມີເນາະ ເອີ ເອົາແມ່ຖົງກ່ອນ ແມ່ຖົງ ແມ່ຖົງ ແມ່ຖົງເຮົາບໍ່ມີ ແມ່ຖົງເຮົາໝົດ ເອົາບອນໄປປະໄວ້ຫັ້ນກ່ອນເນາະ ແມ່ຖົງ ຊື້ນ້ຳຕານແປ້ງນົວກ່ອນ ລືມເລີຍ ເອີ ປະຫັ້ນແຫຼະລູກ ດຽວແມ່ໃຫ້ລາວໄລ່ເງິນໃຫ້ ຊື້ນ້ຳຕານເນາະ ຊື້ນ້ຳຕານ ແປ້ງນົວ ແປ້ງນົວ. ແປ້ງນົວສອງຖົງ ນ້ຳຕານສອງ ແລ້ວກະອັນນີ້ ບໍ່ແມ່ນ ອັນກັບອັນນີ້ ເອີ. ເທົ່າໃດເອື້ອຍ? ນ້ຳຕານຖົງເທົ່າໃດ? ເອີ ເອົາໄປໃສ່. ເອີ ຊື້ບັກນາວ ບັກນາວເຄິ່ງໂລເທົ່າໃດບໍ່? ບັກນາວຂາຍເຄິ່ງໂລເທົ່າໃດດຽວນີ້? ເຄິ່ງໂລ 20 ບໍ່? ໂລ 40. ເອີ ເອົາເຄິ່ງໂລ. ລາຄາດຽວກັນບໍ່? ເອົາໄລ່ເມັດກໍໄດ້. ບອນເທື່ອນະແມ່ລູກ. ຮະ? ຄືກັນວ່າລູກເຈົ້າ ສົມເປັນລູກເຈົ້າອັນນີ້. ເອີ ຄຸນພໍ່ກໍຄືກັນເລີຍ. ເອີ ບໍ່ຄຶກເລີຍ. ໄປລູກຍ່າງ ໄປລູກເອີຍ ຍ່າງ ໂອ້ໂຫ ໄປຍ່າງ. ເອີ ໄປລູກ ແມ່ຍ່າງນຳກົ້ນຢູ່ນີ້. ຊິເຮັດແຈ່ວ ແຈ່ວກໍຍັງໜ້ອຍໜຶ່ງກວ່າມັນ ພີ່ນ້ອງເອີຍ. ຊິເຮັດແຈ່ວນຳແດ່ ແລ້ວກໍຊິຍັງລູກຊີ້ນ ລູກຊີ້ນຍັງບໍ່ທັນເປີດ ເວລາຈະອອກມາຊື້ນຳຫຼັງ. ໄປຍ່າງລູກຍ່າງ ຍ່າງ ຍ່າງ. ເອີ ອັນນັ້ນຫັ້ນບາຍບາຍ ບໍ່ແມ່ນຍ່າງ ຄົນລະຢ່າງ. ຍ່າງ ຂະໜົມ. ແອງ ເອົາໄຂ່ໄກ່ໃຫ້ແດ່ສອງແຕະ ສອງແຕະ. ເອົາຫຍັງລູກ? ມັນເຜັດເດີ ເອົາໂຕວຽນໆໃສ່ອັນນີ້ຫະ ມັນເຜັດລູກເອີຍ. ນີ້ ຕົກເລັກອັນນີ້. ໄອ ມັນໄອ ຊິເຮັດແນວໃດ? ເອົາແບບນີ້ບໍ່? ນີ້ໆ ແບບນີ້ ນີ້ໆ ເອົາແບບນີ້ ເອົາລູກ ມາປັນໃບບຸນນຳ. ດຽວເອົາສອງຖົງ ດຽວເອົາໄປ ອອກເມືອ ໄປອອກ. ເທົ່າໃດຫະ? ສອງ ເອົາ ເທົ່າໃດເກາະ? 40. ໂອ້ ໂດຍໆໆ. ນີ້ພີ່ນ້ອງ ຊື້ໄຂ່ ຊື້ໝາກນາວນີ້ ໝາກນາວມາໄວ້ເຮັດແຈ່ວເດີພີ່ນ້ອງເດີ ແຈ່ວຂີງເນາະ. ຊື້ໄຂ່ມາສອງແຕະພີ່ນ້ອງເອີຍ ແຕະໜຶ່ງ ແຕະໜຶ່ງ. ເຄື່ອງ ເພິ່ນຊື້ມາຕະຫຼາດກໍບໍ່ໄດ້ມີຫຍັງດອກພີ່ນ້ອງ ໄມ້ຖູ່ໃຊ້ເຮົາກໍບໍ່ມີເນາະໃນເຮືອນ ອົນກໍເລີຍຊື້ໄມ້ຖູ່ພີ່ນ້ອງ. ທາງໄທເພິ່ນເອີ້ນຕະກຽບ ທາງລາວເອີ້ນໄມ້ຖູ່ເນາະພີ່ນ້ອງເນາະ. ມີອໍເດີປາໝອນຢູ່ ອົນເອົາເຂົ້າຕູ້ໄວ້ ຍັງບໍ່ໄດ້ເອົາໄປສົ່ງລາວນະພີ່ນ້ອງເນາະ. ເຮົາຊັກກ່ອນແມ່ ເຮົາຊັກກ່ອນ ແມ່ຈີຊິປັ່ນຜ້າ. ຊື້ນ້ຳຕານ ແປ້ງນົວ ມາມ້ຽນພີ່ນ້ອງ ເຄື່ອງໃຊ້ຂອງສອຍເຮົາ. ຊື້ໄປຫຍັງກໍຊື້ມາສອງ ຊື້ມາເຜື່ອໄວ້ພີ່ນ້ອງເອີຍ ເພາະວ່າອັນນີ້ເຮົາຕ້ອງໄດ້ໃຊ້ປະຈຳຄູ່ມື້ຢູ່ແລ້ວ. ເຮົາໃຊ້ປະມານສອງມື້ສາມມື້ກໍໝົດເນາະພີ່ນ້ອງເນາະ ກໍເລີຍຊື້ມາເຜື່ອ ຊື້ສອງຖົງ ແປ້ງນົວກໍຊື້ສອງຖົງນີ້ແຫຼະ. ໄຂ່ເຂົ້າໄວ້ໃນ ປ້ອນເຂົ້າລູກພີ່ນ້ອງເອີຍ ມາແຕ່ຕະຫຼາດກະ ນ້ອງບອນກໍໄປໂຮງຮຽນ ເອົາຈານໄປກິນພີ່ນ້ອງເອີຍ ກັບເຂົ້າ. ກິນເຂົ້າລູກເອີຍ ເດັກນ້ອຍຍັງບໍ່ກິນເນາະ ໄອຢູ່. ເອົາ ຈ້ຳ ຈ້ຳ ຈ້ຳລູກ ຈ້ຳກິນ. ອອກມາ. ນີ້ ນີ້ ຈ້ຳນີ້ ຈ້ຳ ຈ້ຳ ຈ້ຳ. ໂອ້ຍ ແມ່ເຮົາລືມແລ້ວ ມັນວ່າ ໂອ້ຍ ລືມພີ່ນ້ອງ ລືມຊື້ອັນນີ້ ຊິຊື້ແມັກກີ້ກັບສະອິ້ວພີ່ນ້ອງເອີຍ ເພາະວ່າສະອິ້ວເຮົາໝົດເນາະ ລືມແລ້ວ ລືມແລ້ວ ລືມແລ້ວ. ອັນນີ້ອອກໄປຈັ່ງຊິຊື້ກະທຽມອີກ ຊື້ກະທຽມມາໄວ້ ເຮົາຕ້ອງໄດ້ໃຊ້ໄດ້ເອືອກມັນພີ່ນ້ອງ. ເອົາ ຈ້ຳກິນເອງ ແມ່ເຮັດເປັນຄຳໃຫ້. ຕຽມນ້ຳໃຫ້ກ່ອນເດີ ຕຽມນ້ຳໃຫ້ບັກຫຼ້າກ່ອນ. ໄດ້ໄຂ່ແລ້ວຊ້ຳຊິກິນພີ່ນ້ອງ ນີ້ກະຕົ້ມໄຂ່ ຊ້ຳຊິກິນ. ຂອບມົກຂອບໃຈເອື້ອຍເພິ່ນຫຼາຍໆເດີ ເອື້ອຍເດີ ຂອບພະຄຸນຫຼາຍໆ ມົກຂອບໃຈ. ເອົາລູກ ເອົາ ຈ້ຳ ຈ້ຳ ຊື້ໄຂ່ສອງແຕະ ເອົາໄວ້ໃຫ້ເດັກໆກິນເດີ ເພິ່ນວ່າ. ເອື້ອຍຜູ້ມື້ວານນີ້ແຫຼະພີ່ນ້ອງເອີຍ. ແມ່ເຕັກມັນເອົາຂະໜົມມາ ມີແຕ່ຖົງຂະໜົມນະ. ເຫັນໄໝຈ້ະ ບໍ່ຊື້ ຕອນສວຍໆກໍໄດ້ຊື້ຢູ່ດີ. ດີໃຈ. ກະຖ້ຳມັນຊິລົງມາບໍ່ ຫຼືວ່າມັນແນວໃດ ມັນຊິເຮັດບໍ່ວຽກແມ່? ຖ້າມັນຊິລົງມາ ມັນເອົາລົດຄັນໜຶ່ງມາທ່ຽວ ຄັນວ່າບ່ອນມັນໃຫ້ທ່ຽວ ບ່ອນໃດເຂົາໃຫ້ກິນຢູ່ນຳລະຢູ່. ເຮັດອີສັງດີກວ່າຢູ່ລ້າໆ. ທີ 16 ຂອງແມ່ໄປດອງ. ທີ 16 ບໍ່? ເຫັນໄອ້ແຕັດມື້ວານນີ້ແຫຼະ ສວນທາງກັບໄອ້ແຕັດມື້ວານນີ້. ເພິ່ນເງືອກຫົວໃສ່ອີ່ອອດ ເພິ່ນວ່າ ໄອ້ແຕັດ ເຮົາວ່າ ເງືອກຫົວ ຈັກເພິ່ນເຂົ້າໃນຊອຍອັນ ບ່ອນຫຼັກ 7 ນະ ບ່ອນຕໍ່ໜ້າໂຮງຮຽນສ້າງຄູຫັ້ນແຫຼະ ເພິ່ນເຂົ້າຫະ ບ່ອນຊອຍຮ້ານລາບຫະ. ທີ 16 ນີ້ໄດ້ດອງ. ວັນທີ 16 ອີ່ພໍ່ຕ້ອງມາແຕ່ວັນທີ 14 ຕິ. ດອງຢູ່ໃສ ເຮືອນເຈົ້າສາວຢູ່ໃສ? ແມ່ນຢູ່ທ່າແຂກພຸ້ນບໍ່? ເອີ ຢູ່ສະຫວັນນັ້ນແຫຼະ. ຢູ່ສະຫວັນ ບ້ານໂພນອີ່ຫຍັງແຫຼະ ບ້ານໂພນສະຫວ່າງເໜືອບໍ? ອີ່ພໍ່ສົ່ງຢູ່. ລູກ ຈ້ຳ ຈ້ຳ ຊື້ເຄື່ອງຂາຍຄືເກົ່າ ພີ່ນ້ອງມາຂາຍຄືເກົ່າ ສົ້ມປາກໍບໍ່ໄດ້ ລູກຊີ້ນຕ້ອງສວຍໆຈັ່ງໄປ ລູກຊີ້ນ ແຕ່ມື້ອື່ນ. ໄປແຫຼະພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນພີ່ນ້ອງ ສະບາຍດີ. ເວລາໂອນຖ່າຍຂອກຖ່າຍຄລິບກະເວົ້າອີ່ຫຍັງຜິດພາດກໍຂໍໂທດຂໍອະໄພເດີ FC ມາຈາກຜູ້ທຸກຄົນພີ່ນ້ອງ. ໂອນກໍເວົ້າຕົວມໆຕຽມໆເນາະພີ່ນ້ອງ ວົກໄປວົນມາ ເວົ້າກັບໜ້າກັບຫຼັງຢູ່ນີ້ແຫຼະພີ່ນ້ອງເອີຍ ຂໍໂທດຫຼາຍໆ. ບາງທີກໍເວົ້າບໍ່ເປັນກໍເວົ້າຕົວມໆຕຽມໆໄປພີ່ນ້ອງເອີຍ. ເອົາໄປພີ່ນ້ອງ ສະບາຍດີພີ່ນ້ອງ ບາຍ.